ະມາສອນຕໍ່ຈາກຄລິບທີ່ແລ້ວເນາະ, ເຊິ່ງວ່າຄລິບທີ່ແລ້ວເຮົາໄດ້ຮຽນຮູ້ກ່ຽວກັບການເປີດ ແລະ ການປິດໄປແລ້ວເນາະ. ມື້ນີ້ອາຈານຈະມາແນະນຳກ່ຽວກັບໜ້າຕ່າງ ແລະ ສ່ວນປະກອບຂອງໂປຣແກຣມ Microsoft Office Word ເນາະ. ເມື່ອເວລາເຮົາເປີດໂປຣແກຣມຂຶ້ນມາແລ້ວເນາະ, ເຮົາຈະໄດ້ໜ້າຕາແບບນີ້ແມ່ນບໍ່? ເຊິ່ງມີສ່ວນປະກອບຢູ່ສີ່ພາກສ່ວນຫຼັກເນາະ. ໜຶ່ງນີ້ເນາະ ຈະແມ່ນພາກສ່ວນຕົວນີ້ເນາະ, ເອີ້ນວ່າພາກສ່ວນ Title Bar ເນາະ. Title Bar ເນາະ, ເຊິ່ງວ່າພາກສ່ວນນີ້ກໍຈະມີສ່ວນປະກອບຍ່ອຍໆເປັນແຖບເຄື່ອງມືດ່ວນເນາະ ຫຼືວ່າ Quick Access ເນາະ, ແລ້ວກໍມີແຖບຊື່ເລື່ອງເນາະ, ແລ້ວກໍມີແຖບ Window Control ເນາະ. ເຊິ່ງແຕ່ລະແຖບກໍເຮັດໜ້າທີ່ແຕກຕ່າງກັນເນາະ, ຄືແຖບ Quick Access ນີ້ກໍແມ່ນຄຳສັ່ງດ່ວນເນາະ, ຄຳສັ່ງດ່ວນ ເຊິ່ງເຮົາສາມາດເພີ່ມເຂົ້າມາໄດ້ເນາະ. ແຖບຊື່ເລື່ອງນີ້ເນາະ ຈະແມ່ນແຖບທີ່ບອກວ່າເຮົາກຳລັງໃຊ້ງານໄຟລ໌ໃດເນາະ, ມີຊື່ວ່າແນວໃດ. ດຽວນີ້ໄຟລ໌ທີ່ເຮົາໃຊ້ຈະແມ່ນ ຊື່ຈະເປັນ default ມານຳໂປຣແກຣມເນາະ, ເພາະເຮົາບໍ່ທັນໄດ້ເຊບຊື່ເທື່ອ. ພາຍຫຼັງເຊບຊື່ບ່ອນນີ້ຈະເປັນຊື່ຂອງໄຟລ໌ເຮົາເນາະ. ແລະ ແຖບສຸດທ້າຍນີ້ເຮົາເອີ້ນວ່າ Control ເນາະ. ແຖບ Control ນີ້ໃຊ້ໄວ້ເພື່ອຄວບຄຸມເນາະ, ເຊັ່ນຫຍັງຄຳສັ່ງໂຕທຳອິດນີ້ແມ່ນເຮົາເກັບມ້ຽນເນາະ ລົງໄວ້ໃນ Taskbar. ຄຳສັ່ງທີສອງນີ້ເອົາໄວ້ຫຍໍ້ຂະຫຍາຍໂປຣແກຣມເນາະ, ສ່ວນຄຳສັ່ງທີສາມນີ້ໄວ້ປິດໂປຣແກຣມເນາະ. ເຊິ່ງວ່າປົກກະຕິເຮົາ ຖ້າມີການປ່ຽນແປງ ມັນຈະຖາມຂຶ້ນມາວ່າເຮົາຕ້ອງການເຊບຫຼືບໍ່ເຊບເນາະ, ແຕ່ຕອນນີ້ເຮົາ cancel ໄປກ່ອນເນາະ ເພາະເຮົາບໍ່ປິດເທື່ອ. ພາກສ່ວນທີສອງນີ້ຈະເອີ້ນວ່າເປັນ Menu Bar ເນາະ, ກໍຄືພາກສ່ວນນີ້ເນາະ. ພາກສ່ວນ Menu Bar ນີ້ເນາະ ກໍຈະມີແທັບຍ່ອຍໆເນາະ, ຫຼາຍໆແທັບເນາະ, ມີ File ມີ Home ມີ Insert ມີ Design ມີ Layout ມາຈົນເລື້ອຍໆເນາະ. ເຊິ່ງແຕ່ລະແທັບນີ້ຈະລວບລວມເອົາ Tool ຫຼືວ່າຄຳສັ່ງທີ່ແຕກຕ່າງກັນເນາະ, ຄື Home ນີ້ເນາະ ກໍລວບລວມເອົາຄຳສັ່ງທີ່ກ່ຽວກັບການໃຊ້ງານເນາະ ທີ່ເຮົາໄດ້ໃຊ້ບ່ອຍໆເນາະ, ກ່ຽວກັບການຈັດໜ້າເອກະສານຫຍັງຕ່າງໆເນາະ, ຫຼືວ່າປຸ່ມຄຳສັ່ງ Insert ນີ້ເນາະ, ເມນູ Insert ນີ້ ກໍຈະແມ່ນລວມເອົາຄຳສັ່ງເນາະ ຫຼືວ່າ Tool ທີ່ກ່ຽວກັບການເອົາ ຫຼືວ່າການແຊກຫຍັງຕ່າງໆເນາະ, ເຊັ່ນ ແຊກຮູບບໍ ແຊກສ່ວນປະກອບຕ່າງໆເນາະ, ເພີ່ມໜ້າເນາະ, ເພີ່ມອັກສອນສິນພວກນີ້ເນາະ, ເພີ່ມສັນຍະລັກເນາະ ຫຼືເພີ່ມພາສາເລກພວກນີ້ເນາະ. ເຮົາຈະມາເອົາຢູ່ແທັບເມນູ Insert ນີ້ເນາະ. ແລ້ວພາກສ່ວນທີສາມເນາະ ເອີ້ນວ່າແມ່ນພາກສ່ວນ Toolbar ເນາະ. ພາກສ່ວນ Toolbar ຈະແມ່ນພາກສ່ວນນີ້ເນາະ, ນີ້ແຫຼະເນາະ, ຄ່າວໆລົງມາພີ້ເນາະ, ຈະແມ່ນພາກສ່ວນຄຳສັ່ງທີ່ໃຊ້ໃນຕົວຈິງເນາະ, ເຊິ່ງວ່າແຕ່ລະ Menu Bar ກໍມີ Toolbar ໃນລັກສະນະຂອງໃຜຂອງມັນເນາະ, ຄື Insert ກໍຈະມີ Toolbar ຫຼືວ່າເຄື່ອງມືເນາະ ຂອງເມນູ Insert ເຊັ່ນຫຍັງ ແຊກຕາຕະລາງເນາະ. ເວລາເຮົາຕ້ອງການແຊກຕາຕະລາງ ເຮົາກໍມາຄລິກໃສ່ບ່ອນຕາຕະລາງນີ້ເນາະ, ເຫັນບໍ່? ຖ້າບໍ່ແຊກກໍແລ້ວໄປເນາະ. ເຊິ່ງວ່າຄຳສັ່ງເຫຼົ່ານີ້ ດຽວອາຈານຈະມາສອນການໃຊ້ງານໃນຄລິບຕໍ່ໆໄປເນາະ. ແລ້ວພາກສ່ວນທີສີ່ເນາະ, ພາກສ່ວນທີສີ່ນີ້ເອີ້ນວ່າເປັນ Status Bar ເນາະ. ພາກສ່ວນ Status Bar ແມ່ນພາກສ່ວນນີ້ເນາະ. ພ ພາກສ່ວນ status bar ນີ້ເຮັດໜ້າທີ່ໃນການຊີ້ບອກເນາະ ລັກສະນະຂອງການໃຊ້ງານເນາະ. ເຊັ່ນວ່າ ດຽວນີ້ແມ່ນເຮົາໃຊ້ງານຢູ່ໃນໜ້າໜຶ່ງຂອງຈຳນວນທັງເບິດມີໜຶ່ງໜ້າເນາະ ເນາະ. ເຮົາຫາກໍເຮັດວຽກມາບໍ່ທັນໝົດໜ້າເທື່ອເນາະ. ໄດ້ພິມໄປແລ້ວ 14 ຄຳສັບເນາະ. ແລ້ວພາສາຂອງແປ້ນພິມຈະແມ່ນພາສາອັງກິດເນາະ. ສ່ວນມາຝັ່ງນີ້ເນາະ ກໍຈະມີຮູບແບບການວຽວເອກະສານ ອາດຈະວຽວເປັນ read mode ບໍເນາະ, ວຽວເປັນ print layout ບໍເນາະ ຫຼືວ່າວຽວເປັນ web layout ພວກນີ້ເນາະ. ແຕ່ຖະໜັດສຸດແມ່ນ print layout ແຫຼະເນາະ ສະດວກ. ແລ້ວກໍມີປຸ່ມ ເອີ້ນວ່າເປັນແຖບ zoom in zoom out ເນາະ. ຖ້າ zoom in ເຮົາກໍລາກມາຂວານີ້ເນາະ, ຖ້າ zoom out ເຮົາກໍລາກໄປຊ້າຍເນາະ. ນອກນີ້ເນາະ ອັນນີ້ແມ່ນສີ່ພາກສ່ວນຫຼັກເນາະ ສີ່ພາກສ່ວນຫຼັກ. ນອກນີ້ກໍຍັງມີພາກສ່ວນທີ່ຢູ່ທາງຂ້າງນີ້ເນາະ ເຮົາເອີ້ນວ່າແມ່ນ ຕົວນີ້ເຮົາເອີ້ນວ່າ scroll bar ເນາະ scroll bar ຫຼືວ່າແຖບເລື່ອນເນາະ. ເວລາເຮົາຈະເລື່ອນໄປໜ້າໃໝ່ ແມ່ນເຮົາຈັບແຖບ scroll bar ນີ້ແລ້ວລາກລົງເນາະ ລາກຂຶ້ນລາກລົງໄດ້ເນາະ. ແລ້ວຈະສັງເກດວ່າຢູ່ໜ້າເຈ້ຍເຮົາເນາະ ຈະມີຂີດຊື່ໆນີ້ເຕັ້ນດິກໆໆ. ໂຕຂີດຊື່ໆເຕັ້ນນີ້ເນາະ ເຮົາເອີ້ນວ່າແມ່ນ cursor ເນາະ. ຂີດດົນເຕີບເນາະ ເອີ້ນວ່າແມ່ນ cursor ເນາະ. ເຮົາຢາກເຮັດວຽກບ່ອນໃດ ເຮົາເອົາ cursor ໄປວາງບ່ອນນັ້ນເນາະ. ເຊັ່ນວ່າ ເຮົາຢາກເພີ່ມສອງຈ້ຳເຂົ້າໄປເນາະ ເຮົາກໍວາງ cursor ໄວ້ທາງຫຼັງນີ້ ແລ້ວກໍເຮົາກໍໄປເພີ່ມເນາະ. ເຮົາຢາກລຶບ ເຮົາກໍວາງ cursor ໄວ້ທາງຫຼັງເນາະ ລຶບໄປໜ້າເນາະ. ແຕ່ຖ້າຢາກລຶບກັບຫຼັງ ເຮົາກໍວາງ cursor ໄປຫຼັງ ແລ້ວກໍຄ່ອຍກົດປຸ່ມ delete ເນາະ. ເທົ່ານີ້ເນາະ ບົດຮຽນໃນມື້ນີ້. ແລ້ວດຽວຄລິບຕໍ່ໄປອາຈານຈະມາສອນກ່ຽວກັບການບັນທຶກເນາະ ການບັນທຶກການເປີດເອກະສານເນາະ. ສຳລັບຄລິບນີ້ ອາຈານຝາກຊ່ອງ ທີສົມຄິດນີ້ໄວ້ນຳເນາະ. ຢ່າລືມ ໃຕ້ຄລິບຈະມີປຸ່ມໃຫ້ Subscribe ນີ້ເນາະ, ກົດປຸ່ມນີ້ເພື່ອຕິດຕາມຄລິບຕໍ່ໆໄປເນາະ. ເວລາອາຈານອັດຄລິບຕໍ່ໆໄປຈະມີແຈ້ງເຕືອນ.